ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຈະມາເປີດຈົດໝາຍຈາກຄອບຄົວທີ່ໄດ້ສົ່ງເຖິງຜູ້ປະສົບໄພທັງສີ່ຄົນໃນຕອນແລງວັນທີ 29. ຫຼັງຈາກນັ້ນໃນວັນທີ 30 ພຶດສະພາ ກໍຄືມື້ວານນີ້ເນາະ, ຜູ້ປະສົບໄພທັງສີ່ຄົນກໍໄດ້ຍ່າງອອກຈາກຖ້ຳມາເອງ. ຫຼາຍຄົນອາດຈະຢາກຮູ້ວ່າຈົດໝາຍນັ້ນມັນແມ່ນຈົດໝາຍຫຍັງ. ຈົດໝາຍນີ້ບອກເລີຍວ່າເປັນຈົດໝາຍທີ່ໄດ້ອ່ານແລ້ວນ້ຳຕາຕ້ອງໄຫຼທ່ານຜູ້ຊົມເນາະ ແລະ ກໍຮູ້ເລີຍວ່າກຸ່ມຜູ້ປະສົບໄພນີ້ເຂົາເຈົ້າເຂົ້າໄປເຮັດຫຍັງກັນແທ້. ເຊິ່ງຈົດໝາຍນີ້ກໍໄດ້ຂຽນໄວ້ຊັດເຈນເນາະວ່າໄດ້ຫຍັງກໍບໍ່ຢາກໃຫ້ເອົາອອກມາ ເພາະເຊື່ອວ່າຢູ່ແຖວນັ້ນມັນມີເຈົ້າທີ່ເນາະ, ມັນມີເຈົ້າທີ່, ຄັນເຈົ້າທີ່ບໍ່ໃຫ້ກໍບໍ່ສາມາດເອົາອອກມາໄດ້. ຖ້າຢາກອອກມາຕ້ອງເອົາອອກມາແຕ່ໂຕ ແລ້ວກໍຂໍຂະມາເຈົ້າທີ່ເຈົ້າຖ້ຳເພິ່ນ ໃຫ້ເຂົາເຈົ້າປ່ອຍຊີວິດເຮົາ. ໂດຍໃນມື້ນີ້ຂ້າພະເຈົ້າຈະມາເປີດຈົດໝາຍທີ່ເຂົາເຈົ້າໄດ້ສົ່ງໄປໃນຕອນແລງວັນທີ 29 ເຊິ່ງຂ້າພະເຈົ້າຈະອ່ານໃຫ້ທ່ານຜູ້ຊົມໄດ້ຮັບຟັງໄປນຳກັນເນາະ. ຕອນທຳອິດຂ້າພະເຈົ້າອ່ານຄົນດຽວ ຮູ້ສຶກນ້ຳຕາຊຶມເລີຍເນາະ, ແບບວ່າມັນສະເທືອນໃຈນະທ່ານຜູ້ຊົມ. ຈົດໝາຍສະບັບທຳອິດໄດ້ຂຽນເຖິງອາວອິງ ຫຼືວ່າທ້າວອິງ. ຈັ່ງໃດກໍຢ່າໃຫ້ອົດທົນສູ້ໆເດີ ພວກອ້າຍເອື້ອຍ ພ້ອມທັງພໍ່ແມ່ໝົດທຸກຄົນ ຖ້ານ້ອງຢູ່ເດີ. ຂີ້ດິນຄຳໃຫ້ຂໍຂະມາຂໍໂທດ ສົ່ງຄືນເຂົາຊາ, ບໍ່ເອົາຫຍັງຕິດໂຕອອກມາຈຶ່ງຈະລອດ. ຈາກເອື້ອຍອ້າຍນ້ອງພໍ່ແມ່ຖ້າຢູ່ປາກຖ້ຳ. ແລະ ນອກຈາກນັ້ນກໍຍັງມີເອື້ອຍເພັງທີ່ໄດ້ຂຽນເຖິງທ້າວອິງ. ຄຳທີ່ພວກນ້ອງໄດ້ໃຫ້ສົ່ງຄືນເຂົາ ບໍ່ຕ້ອງຫໍ່ຮັດເດີ ໃຫ້ແກະອອກຈາກຖົງຢາງແລ້ວໄຫຼນ້ຳເດີ. ຂໍໃຫ້ຂໍໂທດເຂົາ ຂໍໃຫ້ປ່ອຍຊີວິດພວກເຮົາເດີ. ຕໍ່ໄປຊິບໍ່ເອົາ ບໍ່ເຂົ້າມາລົບກວນພວກເຈົ້າແລ້ວ. ເຊິ່ງວ່າຕອນນີ້ກູ້ໄພກຳລັງເລັ່ງດູດນ້ຳອອກ, ຫາກວ່ານ້ຳແຫ້ງບໍ່ຟ້າວອອກມາ ເພາະວ່າຢ້ານໄຟຊັອດ. ແລະ ຕໍ່ມາຈະເປັນສະບັບທີສອງເນາະ ເຖິງທ້າວແລນ. ຂໍໃຫ້ເຂັ້ມແຂງສູ້ໆເດີ, ພະຍາຍາມອອກມາໃຫ້ໄດ້ນຳກູ້ໄພ. ຕອນນີ້ພໍ່ແມ່ພີ່ນ້ອງລໍຖ້າຢູ່ທາງນອກຫຼາຍຄົນ, ມາແຕ່ຊຳເໜືອແດ່ ມາແຕ່ວຽງຈັນແດ່ ຊຽງຂວາງແດ່, ທຸກຄົນລໍຖ້າຢູ່ເດີ. ສິ່ງສຳຄັນທີ່ສຸດແມ່ນໃຫ້ຂໍຂະມາເຈົ້າຖ້ຳເຈົ້າທີ່. ອັນນີ້ຈະເປັນສະບັບທີສອງທ່ານຜູ້ຊົມ. ແລະ ຕໍ່ມາຈະເປັນສະບັບທີສາມທ່ານຜູ້ຊົມ, ລາວໄດ້ຂຽນເຖິງອ້າຍອີ ຫຼືວ່າທ້າວອີເນາະ. ຄຳຫັ້ນຖິ້ມຊາ, ນ້ອງກັບແມ່ຖ້າຢູ່ນີ້ ສູ້ໆເດີ. ອັນນີ້ເປັນສະບັບທີສາມ. ແລະ ຕໍ່ມາຈະເປັນສະບັບທີສີ່ທ່ານຜູ້ຊົມ, ຈາກຫຼານຊື່ວ່ານາງກົມ ຂຽນຫາບ່າວແລນ ຫຼືວ່າທ້າວແລນ. ບ່າວຕ້ອງເຂັ້ມແຂງ ອົດທົນສູ້ ອອກມາຫາຫຼານ ຫາຄອບຫາຄົວໃຫ້ໄດ້ເນີ. ຫຼານກັບພໍ່ແມ່ ລຸງເສັງ ຫຼືວ່າອ້າຍລຸດ ມາແຕ່ຊຳເໜືອ ມາຫາບ່າວ ຖ້າບ່າວຢູ່ໜ້າຖ້ຳທຸກມື້. ມື້ນີ້ບ່າວຕ້ອງເຂັ້ມແຂງ ຝຶກໃສ່ອົກຊີໃຫ້ໄດ້ເນີບ່າວແລນເອີຍ. ຫຼານເຊື່ອໝັ້ນວ່າບ່າວຕ້ອງອອກມາໄດ້ຢ່າງປອດໄພ. ເຂັ້ມແຂງເນີບ່າວເອີຍ, ທຸກຄົນຮັກບ່າວ ຄິດຮອດສຸດໃຈ. ພີ່ນ້ອງເຮົາຢູ່ໄກ ໃຜກໍມາຖ້ຳ ມາຫາບ່າວ ມາຖ້າບ່າວເດີ. ຖ້າບ່າວໄດ້ອ່ານ ບ່າວຕ້ອງອົດທົນເຂັ້ມແຂງເດີ ອອກມາໃຫ້ໄດ້. ເຊິ່ງສະບັບນີ້ກໍມີສອງຄົນທ່ານຜູ້ຊົມທີ່ຝາກເຖິງທ້າວແລນເນາະ. ອັນນີ້ຈາກແມ່ຂັນບໍ່ເນາະທ່ານຜູ້ຊົມ, ບໍ່ແນ່ໃຈຄືກັນ ເພາະວ່າຂຽນບໍ່ຊັດເຈນ, ຖ້າຜິດພາດກໍຕ້ອງຂໍອະໄພເນາະ. ພໍ່ມັນເອີຍ ສູ້ໆເດີ, ຝຶກໃສ່ອົກຊີໃຫ້ໄດ້ເດີ. ລູກເມຍຖ້າຢູ່ໜ້າຖ້ຳທຸກມື້ ມາຫາຄອບຄົວເດີ. ເຂັ້ມແຂງ, ກູ້ໄພເຂົ້າໄປຮອບເຊົ້ານີ້ ໃຫ້ເຈົ້າອອກມາໄດ້ເດີ. ສູ້ໃຫ້ສຸດໃຈເດີ. ຖ້າສິ່ງໃດທີ່ເຈົ້າໄດ້ຢູ່ໃນຖ້ຳນັ້ນ ບໍ່ໃຫ້ເອົາອອກມາເດີ. ຂອງເຂົາບໍ່ຕ້ອງເອົາຫຍັງອອກມາ, ເອົາແຕ່ໂຕອອກມາ, ຂອງຢູ່ໃນຖ້ຳບໍ່ຕ້ອງເອົາອອກມາ. ສູ້ໝົດທຸກຄົນເດີ, ທຸກຄົນຖ້າຢູ່ນອກຖ້ຳ, ຂໍອະໄພ, ເຂັ້ມແຂງໝົດທຸກຄົນ ອອກມາໃຫ້ໄດ້ເດີ. ແລະ ທີ່ຜ່ານໄປກໍຈະເປັນຈົດໝາຍຈາກຄອບຄົວ ຫຼືວ່າເປັນຈົດໝາຍກຳລັງໃຈກໍວ່າໄດ້ເນາະ ທີ່ໄດ້ຝາກເຖິງຜູ້ປະສົບໄພທັງສີ່ຄົນໃນຕອນແລງຂອງວັນທີ 29 ພຶດສະພາທີ່ຜ່ານມານັ້ນ. ແລະ ຕໍ່ມາໃນວັນທີ 30 ພຶດສະພາ ຜູ້ປະສົບໄພທັງສີ່ຄົນກໍໄດ້ອອກຈາກຖ້ຳຢ່າງປອດໄພ. ຕາມທີ່ຂ້າພະເຈົ້າໄດ້ອ່ານເນື້ອໃນຈົດໝາຍໃຫ້ກັບທ່ານຜູ້ຊົມໄດ້ຟັງ ກໍໜ້າຈະຄາດເດົາໄດ້ແລ້ວເນາະວ່າ ເຂົາເຈົ້າເຂົ້າໄປເຮັດຫຍັງ ແລະ ເຂົາເຈົ້າໄດ້ຫຍັງແດ່ເນາະທ່ານຜູ້ຊົມ. ອັນນີ້ກໍບໍ່ຢາກເປີດເຜີຍ ຮູ້ໆກັນຢູ່, ແຕ່ວ່າແນວໃດກໍຕາມ ທຸກຄົນອອກມາຢ່າງປອດໄພກໍດີໃຈແລ້ວເນາະ. ເຂົ້າຮູທີ່ບ່ອນຜິດພາດເນາະ ຊອກຢູ່ຫາກິນ. ເຂົ້າໄປແລ້ວມັນມີປະມານ 20 ປາຍແມັດນະ ມັນເປັນບ່ອນເລິກກວ່າໝູ່ຢູ່ຫັ້ນເນາະ ມັນນຳຮູເຂົ້າໄປເດ້. ແລ້ວກຽມ ແລ້ວກັບອອກມານະເນາະ ນ້ຳລະຖ້ວມນະ ບໍ່ມີທາງອອກ. ແລ້ວກ່ອນໜ້ານີ້ເຮົາກໍໄປດຸຢູ່ບໍ່? ເອີ ກໍເຄີຍໄປຢູ່ ເຄີຍສອງສາມມື້ກໍໄປ. ແຕ່ວ່າມັນ ນ້ຳກໍປົກກະຕິ ມັນບໍ່ນັ້ນເດ້ເນາະ ມັນແບບວ່າມີ ພໍແຕ່ມີຂີ້ຕົມນີ້ນະ. ສ່ວນຫຼາຍພວກເຮົາກໍຍ່າງເຂົ້າໄປ ແລ້ວກໍບ່ອນໃດແຄບກໍເລືອເຂົ້າໄປຊັ້ນຫວາ? ແມ່ນໆໆ. ໝາຍຄວາມວ່າເຮົາກໍມີຄວາມຄຸ້ນເຄີຍກັບອັນບ່ອນທີ່ເຮົາໄປດຸນີ້ແມ່ນບໍ່? ຖ້ຳນີ້ ກໍເຄີຍກໍບໍ່ເຄີຍ ແຕ່ວ່າຈື່ເນາະ ໄປ ເຂົ້າໄປກໍບາງເທື່ອກໍມຸດກ້ອນຫີນນີ້ກໍປະມານ 2 ແມັດ 3 ແມັດກໍມີ ໄດ້ເອົາອອກມື້ເຊົ້າ. ຫຼັກໆ ແລ້ວເຮົາໄປຊອກອີ່ຫຍັງຢູ່ຫັ້ນ? ໂອ້ຍ ໄປຊອກຢູ່ຫາກິນນີ້ແຫຼະ ຊອກເກຍຊອກໄອ້ນີ້ ມັນມີຖ້ຳເກຍເດ້ຢູ່ຫັ້ນເນາະ. ເຮົາລະເຂົ້າແບບວ່າເຂົ້າທາງລັດ ຄິດຊິອອກທາງນັ້ນໄດ້ ໄປທາງນັ້ນມັນມີນ້ຳນີ້ ເຮົາລະບໍ່ເຂົ້ານະ. ເຂົ້າທາງໂຕ ເຮົາຢູ່ບ້ານນີ້ດົນປານໃດລະ? ເຮົາອະ ບ້ານທີ່ຈະໄປ ເຮົາໄປຖ້ຳ ເຂົາເອີ້ນຖ້ຳຫຍັງ? ເອີ້ນຖ້ຳຫ້ວຍຖ້ຳເຈົ້າ ເອີ້ນ ຖ້ຳຫ້ວຍຖ້ຳເຈົ້າ ແຕ່ວ່າ ມັນຢູ່ນອກພີ້ເຂົາເອີ້ນ ແຕ່ຖ້ຳມັນເຂົ້າປາກອຸໂມງເຂົາກໍບໍ່ຮູ້ ໂອ້ ມີຖ້ຳເຂົາລະເຂົ້ານະ. ໝາຍຄວາມວ່າໄປນຳກັນນີ້ ຄືວ່າ 20 ປາຍຄົນແມ່ນບໍ່ ຫຼືວ່າຈັກຄົນໄປນຳກັນ? ບໍ່ ເຮົານີ້ໄປສາມຄົນ ສີ່ຄົນ ໄປເຈີເຂົານະ ເຈີຜູ້ໜຶ່ງຢູ່ພຸ້ນ ເຂົາກໍໄປຫາກິນນະ ເລັ່ງເຂົາອອກກ່ອນນະ ແລ້ວຜູ້ໜຶ່ງນະຢູ່ຕໍ່ ໄປຫາກິນນຳເຮົານະ. ແລ້ວບັດນີ້ຍັງເຫຼືອແຕ່ເຈັດຄົນນຳກັນບໍ່ບັດນີ້? ບໍ່ ຫ້າ ຢູ່ຫ້າຄົນ ຍັງຫ້າຄົນທີມງານເຮົາ. ແລ້ວອີກສອງຄົນນັ້ນເດ ເຂົາຮູ້ຢູ່ບໍ່ວ່າເຂົາກໍໄປນຳເຮົາ ຫຼືວ່າໄປ ຕ່າງຫາກ? ບໍ່ ອັນນັ້ນໄປຕ່າງຫາກແຫຼະ ກໍຊິແມ່ນບ່ອນເຮົາຄ້າງນ້ຳແຫຼະ ກ້ອງຫັ້ນລຸ່ມໄປ ເຂົາໄປ ເຂົາໄປລົງເລິກໂພດ. ເຮົາລະມີແຕ່ປະມານ 25 ແມັດນີ້ແຫຼະ ບ່ອນນ້ຳຖ້ວມ ຖ້ວມແທ້ໆ ອອກບໍ່ໄດ້. ແລ້ວເຂົານັ້ນໄປແລ້ວລະ. ແລ້ວໄລຍະທີ່ເຮົາຢູ່ຫັ້ນ ຢູ່ໃນຖ້ຳຫັ້ນນະ ເຮົາຮູ້ໂມງຮູ້ຍາມບໍ່? ແລ້ວເຮົາໄດ້ມີການຊອກຫາວິທີທາງເພື່ອອອກແນວໃດບໍ່? ບໍ່ຮູ້ໂມງຮູ້ຍາມນະ ມີແຕ່ຊອກຫົວໄຕ້ ຊອກບ່ອນມີຮູລະ ບ່ອນກະວ່າມີລົມ ຊິມີຫຍັງຊິອອກຫັ້ນນະ ແຕ່ຊອກວິທີທາງສຸດປັນຍາ 3 ມື້ ຊອກວ່າຊິເຫັນຮາກໄມ້ ຊິເຈາະອອກກັນ ບໍ່ເຫັນຮາກໄມ້ ຮາກຫຍັງ ໃບໄມ້ກໍບໍ່ເຫັນ. ສຸດປັນຍາລະແມ່ນພາໄດ້ມານອນພັກຜ່ອນເອົາແຮງຢ່າງດຽວ ມີແຕ່ນົບພະເຈົ້າຢູ່ໃນຫັ້ນ ຊ່ວຍເຫຼືອ. ແລ້ວເຮົາກິນເຮົາຢູ່ຈັ່ງໃດລະ? ບໍ່ມີຫຍັງກິນ ຢູ່ແບບນັ້ນ ນອນ ເມື່ອນອນກໍລຸກນັ່ງ ເມື່ອນັ່ງກໍລຸກນອນຢູ່ຫັ້ນແຫຼະ ມີແຕ່ກິນນ້ຳຢ່າງດຽວ. ແຕ່ວັນທີ 19 ມາຈົນມາຮອດມື້ນີ້ເນາະ. ເຈົ້າ. ມື້ນີ້ທີ 30 ກໍເປັນ 11 ມື້. ຖ້າຫວນກັບຄືນໄດ້ຈັ່ງຊີ້ ເຮົາຍັງຊິໄປຊອກຢູ່ຫາກິນຈັ່ງຊີ້ບໍ່? ນົບເລີຍ ບໍ່ໄປອີກ ລາບ ມີລູກສັ່ງລູກ ມີຫຼານສັ່ງຫຼານ ມີອ້າຍນ້ອງສັ່ງໝົດ. ໂອ້ ໂຕນີ້ບໍ່ຢາກໃຫ້ໃຜເຂົ້າລະ. ມັນເປັນບົດຮຽນເຕືອນເຮົາຈັ່ງໃດ? ແມ່ນ ເປັນບົດຮຽນເຕືອນເຮົາຄັ້ງໃຫຍ່ສຸດໃນຊີວິດ. ຈົນເຮົານີ້ປານອອກມາມື້ນີ້ ປານເກີດໃໝ່ ຖືວ່າທຸກໆແຂວງ ທຸກໆເມືອງ ແຕ່ຕ່າງປະເທດເນາະ ແຕ່ທາງໃດມາເນາະ ແຕ່ບໍ່ຮູ້ວ່າປະເທດໃດປະເທດໃດ ເຮົາກໍບໍ່ຮູ້ເນາະ ແຕ່ວ່າເຂົາຊ່ວຍເຫຼືອນະ ໂອ້ ເຮົາກໍດີໃຈສຸດ ເຂົາບໍ່ມີໄຊອວຍພອນເຂົາ ໃຫ້ມັນ ເຂົາຈະເລີນຕໍ່ໄປ ເຂົາເບິ່ງແຍງປະຊາຊົນ ມັນສຸດຍອດສຸດເຖິງແທ້. ຄືພັກລັດຖະບານພວກເຮົານີ້ນະ ສຸມກຳລັງໃສ່ພວກທ່ານ. ກໍເຫັນໃຈສົມຄວນ ທຸກຍາກ ໂອ້ ສຸດລະ. ຄັນວ່າລັດຖະບານບໍ່ຊຸກຍູ້ຊ່ວຍອອກ ກໍຊິບໍ່ເຫັນຕາເວັນມື້ນີ້ ສົມຄວນ. ຢູ່ໃນຖ້ຳເຮົາຄິດອີ່ຫຍັງແດ່? ຄິດແຕ່ວ່າມີແຕ່ຄົນຊ່ວຍເຫຼືອໄດ້ຈັ່ງໄດ້ ດຽວນີ້ນັກດຳນ້ຳຢ່າງດຽວ ເຮົານີ້ສຸດປັນຍາເດ້ 3 ມື້ບໍ່ມີທາງອອກ ມີແຕ່ອອກແຕ່ທາງດຽວ. ຄັນລັດຖະບານບໍ່ຊ່ວຍນີ້ມັນຢູ່ລະ ມີແຕ່ຕາຍທັງເປັນ. ມີແຕ່ຕາຍສະຖານດຽວ ເປີເຊັນໜຶ່ງກໍບໍ່ມີນະ ຄັນວ່າ ຕອນໄລຍະທີ່ເຫັນນັກດຳນ້ຳເຂົ້າມາຊ່ວຍ ເຈົ້າ ພາກັນຮູ້ສຶກຈັ່ງໃດ? ຄິດວ່າມີແຕ່ສະຖານດຽວຕາຍແນວດຽວ ສະຖານດຽວຕາຍແນ່ນອນ ພີ່ນ້ອງເອີຍ ວ່າຕາຍ ນອນກໍຕາຍ ກໍຕາຍແນວດຽວນັ້ນແຫຼະ. ພ້ອມກັນກອດຄໍ ແລ້ວກໍໄຫ້ຢູ່ຫັ້ນ ຢູ່ຫັ້ນ ພ້ອມກັນນອນ ບາງເທື່ອກໍຫຼັບ ບາງເທື່ອກໍບໍ່ຫຼັບ. ຄວາມທຸກນີ້ຄິດ ແລ້ວບັດນີ້ເຮົາອອກມາແລ້ວ ເຮົາຊິເຮັດອີ່ຫຍັງກັບອາຊີບຂອງເຮົາ? ເຮົາຊິເຮັດຕົນໂຕຈັ່ງໃດບັດນີ້? ອອກມາບັດນີ້ກໍ ໂຫ ປະຕິບັດຕົນໂຕເນາະ ເປັນຄົນດີ ໃຫ້ໄທບ້ານໄທເມືອງ ໃຫ້ພັກລັດເບິ່ງແຍງ ໂອ້ ເປັນຄົນດີ ມັນຍັງໄປເຂົ້າຮູ ຢູ່ເຮືອນຢູ່ບ້ານ ມີຫຍັງກໍກິນ ທຸກກໍຢູ່ກິນຊຸມທຸກ ມັນຍັງຊອກຂອງປ່າຂອງດົງ ລາບເລີຍຜູ້ຂ້ານີ້. ມີຄູນຄວາມຈິງຫຼາຍໆປານໃດທີ່ພວກວ່າພວກທ່ານນີ້ໄປເອົາຮ່ອນຄຳ ໄປເອົາແຮ່ຄຳ? ໂອ້ ອັນນັ້ນກໍບໍ່ໄດ້ຮ່ອນເລີຍ ນັ້ນນະ ໄປສຳຫຼວດຊອກຢູ່ຂອງກິນແດ່ ແຕ່ຍິນເຂົາເວົ້າຢູ່ ໄປແບບນີ້ຊື່ໆນັ້ນນະ ແຕ່ວ່າຄວາມຈິງກໍມີ ເຮົາກໍບໍ່ເຄີຍປະສົບປະການປານໃດ ມີແຕ່ເລາະກວດໄປຊອກຢູ່ຫາກິນສ່ວນຫຼາຍນະ. ແຕ່ມັນບັງເອີນເນາະ ມື້ອອກມັນນ້ຳມັນຂັງຫັ້ນນະ ບໍ່ຮູ້ແນວຊິວ່າຢູ່. ເຫັນບໍ່ ອອກມານະ ບັກຫຼາຍຄົນນະ ຢູ່ນອກນີ້ນະ. ເຫັນ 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 ໂອ້ ເຫັນມົກເຫັນໃຈນຳພັກນຳລັດຂັ້ນເທິງ ໂອ້ ທຸກໆປະເທດ ໂອ້ ເຂົາຊ່ວຍເຫຼືອນີ້ເຕັມທີ່. ກໍເຫັນໃຈເຂົາ ນີ້ແຫຼະ ເພິ່ນວ່າເພິ່ນຊ່ວຍເຫຼືອດ້ານມະນຸດສະທຳໃຫ້ກັບພວກເຮົາ. ຄັນເພິ່ນບໍ່ຊ່ວຍນະ ຫົວບໍ່ມີຊີວິດລອດແທ້. ຖືວ່າຂອບໃຈຫຼາຍໆ ຂອບໃຈສຸດ. ຖືວ່າປານວ່າເຂົາເກີດເມີອອກມາແລ້ວ ເຮົານີ້ເກີດໃໝ່ໆເລີຍແຫຼະ ມື້ນີ້ ຄວາມຂັ້ນເທິງເອົາໃຈໃສ່ ພາກລັດເອົາໃຈໃສ່ ຕ່າງປະເທດເອົາໃຈໃສ່ ມະນຸດຕາດຳໆ ໂອ້ ເຂົາເຈົ້າໄປຊ່ວຍນະ ຫົວໝົດ. ຄັນວ່າໃຜເຂົ້າກໍເຕືອນໂລດ ວ່າຢ່າໃຫ້ເຂົ້າແລ້ວ ແຕ່ເຕືອນແຕ່ແນວດຽວນີ້ ບໍ່ໃຫ້ເຂົ້າແລ້ວ. ຄືຂ້າພະເຈົ້ານີ້ ຂ້າພະເຈົ້າກໍລາບຈື່ລະ ມັນຍັງເຂົ້າ ປະຊາຊົນກໍຄືດຽວຫັ້ນລະ ເພິ່ນລາບ ຄືຜູ້ຂ້າອອກມານີ້ລະ ເພິ່ນລາບໄປຈື່ ຄັນໃຜບໍ່ລາບໄປຈື່ກໍໄປກໍຫົວເຈີ ເຈີຄືຜູ້ຂ້ານີ້ກໍຫຍຸ້ງເດ້ ວ່າແນວນັ້ນ. ຄິດເບິ່ງແມ່ນເນາະວ່າລູກເມຍ ແມ່ນ ພີ່ນ້ອງຊິເປັນຈັ່ງໃດຈັ່ງຊີ້. ເນາະ ລູກເມຍຈັກເຂົາຄິດຈະເລີຍແນວໃດ ບໍ່ຮູ້ເລີຍ.